ບໃດທີ່ບໍ່ຄວນເຂົ້າເທຣດ, ເພາະຈະເປັນຈຸດສ່ຽງທີ່ຈະເຮັດໃຫ້ທຸກຄົນຂາດທຶນໄດ້. ດຽວມື້ນີ້ຄິມຈະມາແນະນຳສຳລັບຕະຫຼາດທີ່ຄວນຫຼີກລ່ຽງ, ບໍ່ຄວນເຂົ້າ, ເພາະຈະເຮັດໃຫ້ເຮົາພອດແຕກໄດ້ພາຍໃນ 2 ນາທີເທົ່ານັ້ນ. ດຽວມາຟັງນຳກັນ. ສິ່ງແລກທີ່ທຸກຄົນຄວນຫຼີກລ່ຽງນັ້ນກໍຄືຕະຫຼາດສະຫຼັບ, ລາຄາຂຶ້ນລົງ. ໂຕນີ້ຈະບໍ່ມີທິດທາງເລີຍທຸກຄົນໃນການເຂົ້າອໍເດີ. ເວົ້າງ່າຍໆກໍຄືເຂົ້າຍາກແຮງໃນຊ່ວງຕະຫຼາດໄຊເວ. ໄຊເວມັນຈະໄປທາງຂ້າງຢ່າງດຽວ, ລາຄາສະຫຼັບກັນໄປສະຫຼັບກັນມາ, ແຕ່ບໍ່ມີທິດທາງທີ່ແນ່ນອນ, ບໍ່ມີຖານຮອງຮັບທີ່ແນ່ນອນ. ອັນນີ້ສ່ຽງສຸດໃນການເຂົ້າຕະຫຼາດ. ແລ້ວຕໍ່ມາອັນທີສອງທີ່ຄິມຢາກແນະນຳໃຫ້ທຸກຄົນສຸດໆເລີຍ ນັ້ນກໍຄືການເບິ່ງແທ່ງທຽນ. ຖ້າແທ່ງທຽນມັນມີການຜັນຜວນໜັກ ຫຼືເວົ້າງ່າຍໆກໍຄືຂຶ້ນລົງເປັນແທ່ງຍາວທີ່ຈົ່ງໄສ້ຍາວຫຼາຍ ຢູ່ໃນຊ່ວງຕະຫຼາດ 1 ວິ 2 ວິ, ອັນນີ້ຄືຈຸດທີ່ສຸ່ມສ່ຽງ. ຖ້າຈະເວົ້າໃນຄຳສັບງ່າຍໆ ຄືຕະຫຼາດຜັນຜວນ, ອັນນີ້ຄວນຫຼີກລ່ຽງເລີຍທຸກຄົນ, ບໍ່ຄວນເຂົ້າເດັດຂາດ, ເພາະເປັນຈຸດສຸ່ມສ່ຽງທີ່ຈະເຮັດໃຫ້ທຸກຄົນເສຍໄດ້. ທຸກຄົນມີເທັກນິກທີ່ແມ່ນຍຳປານໃດກໍຕາມ, ຖ້າວ່າຫຼິ້ນຢູ່ໃນຊ່ວງຕະຫຼາດຜັນຜວນແລ້ວ, ແນ່ນອນຄວາມສ່ຽງກໍອາດຈະສູງຂຶ້ນມາເລີຍ. ສາມ ເປັນແທ່ງທຽນທີ່ບໍ່ຊັດເຈນ. ຊິເປັນເທຣນຂຶ້ນກໍບໍ່ເປັນ, ຊິເປັນເທຣນຂາລົງກໍບໍ່ເປັນ, ຊິໄຊເວເລີຍກໍບໍ່ໄຊເວ. ເວົ້າງ່າຍໆກໍຄືນິ່ງແບບບໍ່ມີທິດທາງທີ່ຈະໄປ ແລ້ວກໍບໍ່ມີທິດທາງທີ່ເຮົາຈະເຂົ້າໄດ້ເລີຍ. ອັນນີ້ຄືບໍ່ຄວນເຂົ້າ. ຖ້າທຸກຄົນເຂົ້າໃນຊ່ວງຈັງຫວະນີ້, ທຸກຄົນຈະເຂົ້າຕະຫຼາດຍາກທີ່ສຸດ. ຖ້າເຂົ້າໄປແລ້ວ, ອໍເດີທີ່ໄປສະເໝີ, ອໍເດີທີ່ໄປຕໍ່ກັນເລື້ອຍໆ, ໃຊ້ການຄູນເງິນຢູ່, ແຕ່ມັນຈະຢູ່ໃນຊ່ວງທີ່ດີດແດ່, ນິ່ງແດ່, ບາງທີນິ່ງໄປເລີຍ. ທຸກຄົນຈະຫຼຸບທຶນຫຼາຍໃນການເຂົ້າຕະຫຼາດແບບນີ້. ບາງທີສະເໝີໄປເປັນຫ້າຫົກອໍເດີ, ບັດມາເຂົ້າອໍເດີທີເຈັດ ບັດພາດເລີຍ. ອັນນີ້ຄືຕະຫຼາດທີ່ສ່ຽງ. ນິ່ງຫຼາຍກໍບໍ່ດີເດີ້ທຸກຄົນເດີ້, ຕະຫຼາດນະ ຜັນຜວນຫຼາຍກໍບໍ່ດີ. ໃຫ້ເຂົ້າໃນຊ່ວງທີ່ຕະຫຼາດເປັນເທຣນງາມ, ເໝາະເຈາະ, ບໍ່ສະວິງຫຼາຍ, ບໍ່ນິ່ງຫຼາຍ, ອັນນີ້ຖືວ່າສາມາດສ້າງກຳໄລໄດ້. ແລ້ວເທັກນິກທີ່ເຮົາຈະນຳມາໃຊ້ກໍຕ້ອງອັດຕາການຊະນະສູງ, ໄປທິດທາງດຽວກັນກັບແທ່ງທຽນ ຫຼືເວົ້າງ່າຍໆກໍຄືການວິເຄາະກັບແທ່ງທຽນນັ້ນເອງເນາະທຸກຄົນເນາະ. ສີ່ ສິ່ງສຸດທ້າຍທີ່ຄິມບໍ່ຢາກໃຫ້ທຸກຄົນພາດເລີຍ ນັ້ນກໍຄືບໍ່ຢາກໃຫ້ທຸກຄົນເຂົ້າຕະຫຼາດໃນຊ່ວງທີ່ທຸກຄົນເທຣດຕິດລົບຕິດຕໍ່ກັນເປັນຈຳນວນຫຼາຍອໍເດີ, ເປັນຈຳນວນຫຼາຍຮອບ, ເພາະຢູ່ໃນຊ່ວງນັ້ນເນາະ, ໜຶ່ງມາຈິດໃຈເຮົາບໍ່ພ້ອມ, ສອງມາຄືອາລົມເຮົາຄ່ອນຂ້າງຈະຮຸນແຮງ ຫຼືວ່າໃຈຮ້ອນຫຼາຍເກີນໄປ, ຢາກທີ່ຈະ all in, ຢາກທີ່ຈະອອກໄປໂດຍທີ່ບໍ່ເບິ່ງແຜນເລີຍ. ອັນນີ້ຄືເປັນຈຸດສ່ຽງທີ່ສຸດທີ່ບໍ່ຢາກໃຫ້ທຸກຄົນເຂົ້າໃນຈັງຫວະນີ້. ຖ້າທຸກຄົນຢາກຈະເຂົ້າເທຣດແທ້ໆນະ, ໜຶ່ງມາໃຈຕ້ອງພ້ອມນຳ, ບໍ່ໄດ້ຂຶ້ນແຕ່ວ່າກັບຕະຫຼາດ, ຕະຫຼາດງາມຢູ່, ແຕ່ຖ້າຈິດໃຈບໍ່ພ້ອມກໍເຂົ້າຍາກ. ຈິດໃຈພ້ອມ, ຕະຫຼາດງາມ, ບໍລິຫານເງິນໄດ້, ມີວິໄນໃຫ້ກັບຕົນເອງ, ບອກເລີຍວ່າກຳໄລງາມແນ່ນອນ. ສີ່ຫົວຂໍ້ຫຼັກໆແຫຼະທຸກຄົນ ທີ່ຢາກໃຫ້ທຸກຄົນນຳໄປໃຊ້ ແລ້ວກໍປະຕິບັດໃຫ້ໄດ້. ຖ້າທຸກຄົນເຮັດໄດ້, ທຸກຄົນຈະບໍ່ພາດກັບຕະຫຼາດຫຼາຍເກີນໄປ, ຈະຢູ່ໃນຊ່ວງທີ່ສາມາດຮັກສາຕົ້ນທຶນຂອງຕົວເອງ ແລະ ຮັກສາກຳໄລຂອງຕົວເອງໃຫ້ສະໝ່ຳສະເໝີໄດ້ ແລະ ມີກຳໄລຕະຫຼອດຍາວນານ. ຖ້າຕະຫຼາດບໍ່ຊັດເຈນ, ບໍ່ແນ່ນອນ, ແນະນຳບໍ່ໃຫ້ເຂົ້າຈະເປັນການດີ ແລະ ກະຫຼຸດຜ່ອນຄວາມສ່ຽງໄດ້ຫຼາຍແຮງ, ເພາະການເທຣດ, ການລົງທຶນມັນກະມີຄວາມສ່ຽງເນາະ. ແນະນຳໃຫ້ທຸກຄົນສຶກສາດີໆກ່ອນທີ່ຈະເຂົ້າມາລົງທຶນສະເໝີເດີ້.